ໄປລຸຍເຊໂປນມາ ໄປລຸຍຂີ້ຕົມ. ໄປລົງພູນັ້ນບໍ? ບໍ່. ໄປ ໄປ ພີ່ນ້ອງເອີຍ ໂອ້ຍເນາະ ມັນເປັນຫຍັງຄືຂຶ້ນສີເຫຼືອງໄຟ? ສຽງລົບກວນ. ເອົາແລ້ວພີ່ນ້ອງເອີຍ ບ່າວນິວໂດນແລ້ວ ຊຶບ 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 ຟ້າວຢ່າງດ່ວນເລີຍພີ່ນ້ອງເອີຍ. ຕ້ອງໄດ້ອາໄສເພິ່ນອີກແລ້ວ. ໄປພີ່ນ້ອງເອີຍ ມາອາໄສແລ້ວບາດນີ້ໄດ້ ຍ່າງສະແລງແງ່ງເລີຍບາດນີ້ພີ່ນ້ອງເອີຍ. ໂອ້ ຈີກແລ້ວ ຢາງຮົ່ວອ້າຍ. ໂອ້ ຈີກຄັກເລີຍນີ້ ຈັກໄປຢຽບສັງມາ. ຍັງບໍ່ກິນເຂົ້າຊ້ຳໄດ໋ນີ້. ເປັນໄປອີກແລ້ວບາດນີ້ພີ່ນ້ອງເອີຍ. ມັນຢຽບຫຍັງຢູ່ໃສ? ຊິໄດ້ປ່ຽນຢາງໃໝ່ຢູ່ຈັກອັນນີ້ ຄືບໍ່ເຫັນຮອດເຫຼັກຕະປູ. ຈີກແລ້ວບໍ່? ໂອ້ຍເນາະ. ໝົດແລ້ວເບກກໍໄດ້ ຍັງບໍ່ທັນໄດ້ປ່ຽນ. ຮະ? ເຊໂປນ ເຊໂປນ. ເບິ່ງຢ່າງໃດຈຶ່ງຫົວອີກເບິ່ງ. ບໍ່ ຫົວບໍ່? ຫົວໄປສະໄຕໃດ? ມັນໄປໄດ້ຈັ່ງໃດຕິ? ເອົາມາຕິດຕາມດອກ ບໍ່ ເບິ່ງເປັນຕາຫົວກັບຫົວນຳ. ໂອ້ຍ ເບກກໍໝົດແລ້ວພີ່ນ້ອງເອີຍ ເບຣກໝົດແລ້ວ. ກ່ອນຢາງປີກນົກກໍແຕກແລ້ວ. ໂອ້ຍ ຖ້າຈະປ່ຽນນີ້ກໍໄດ້. ຂີ້ໂຄນ. ໝົດກັນແລ້ວ ໝົດກັນເທົ່ານີ້ ເປັນແນວໃດ? ໂອ້ ອອກຂ້າງອ້າຍ ເນຍ ບໍ່ແມ່ນບໍ? ນັ້ນກໍອອກນີ້. ໂອ້ ຊິໄດ້ປ່ຽນຢາງອີ່ຫຼີແລ້ວພີ່ນ້ອງເອີຍ ບາດນີ້ ບໍ່ໄດ້ມີຫຍັງກໍລົມຮົ່ວ. ອອກໃນໃສເກາະ? ໃນຂອບ. ເອົາ ຄືອອກແນວນີ້ຫວາ? ຂົ້າຕິ ບໍ່ໄດ້ຮົ່ວຕິ? ເບິ່ງກວ່າພີ່ນ້ອງເອີຍ ລົມຮອດອີກກໍ ເຫັນລົມຮອດອີຊີແຫຼະ. ຢາກປ່ຽນ ບໍ່ມີເງິນປ່ຽນໃຫ້ ເສັ້ນໜຶ່ງ 3500 ໄດ໋ ມື້ໜຶ່ງ. ບໍ່ໄດ້ຕິໂຕນີ້. ໂອ້ ໂຕນີ້ບໍ່ໄດ້ແລ້ວ ເສັ້ນລະ 6000 ຕິ ແມ່ນບໍ່? ເນາະ ເອ ໂຕນີ້ນະ ຢາງບ້ານເຮົາ ສັ່ງເອົາ ໄອ້ຕຽງລາວໃຊ້ຢູ່. ສັ່ງໄວ້ພຸ້ນບໍ່? ໄທ. ບ້ານເຮົາບໍ່ມີ. ໂດຍ. ເອົາອອກມາລົດໃຫຍ່ຊ້ຳເນາະ. ໂອ້ ມັນເຂົ້າໄດ້ຈັ່ງໃດອ້າຍ? ເອົາເວລາມັນບີບ. ອໍ ນີ້ດິ ເຂົ້າໄປຮອດໃນໄດ້ເສີຍ. ກໍມັນໄປລຸຍເຊໂປນມາ ໄປລຸຍຂີ້ຕົມ. ໄປລຸຍພູນັ້ນບໍ່? ບໍ່ ບືນພໍຢາກຕາຍໄປ. ມາກິນນ້ຳປາບໍ່? ບໍ່. ເຮັດໄດ້ຊະ ມັນຢາກເຂົ້າເດ້. ໄປເນາະ. ໄປ ແນວໃດກໍໄປ. ກະຢ້ານຊິເປັນໂຟວິນວ່າ ຢ້ານມີລົດໂຟວິນ ຢ້ານແຕ່ຂຶ້ນບໍ່ໄດ້ແຕ່ກົກໄມ້. ໂອ້ ພາມຫຍັງຫັ້ນນະອ້າຍ? ຮະ? ຜັກ. ໂອ້ ຜັກ ຜັກ ປູກໃສ່ກ່ອງໂຟມເດ້. ປູກໃສ່ກ່ອງໂຟມ. ປູກຢູ່ໃນນ້ຳເດ້. ແບບບໍ່ໃຊ້ດິນນະຕິ? ຕົກຢູ່ເນາະ. ບໍ່ໄດ້ຢູ່ໄດ໋. ດີກ່ອນ ດີກ່ອນ. ໂອ້ ໃຫ້ກໍລະເບີດ. ແມັກມັນກໍງາມໆ. ບໍ່ມີບໍ່ຢາງມືສອງໃຊ້ແຖວນີ້ນະ? ແບບໜາມໆ ແດ່ນີ້. ເດ້ ແບບນັ້ນເດ້ຊະ 16 ບໍ່? ບໍ່ ອັນນີ້ກໍມີຢູ່ເນາະ ນ້ຳບໍ່ແຫ້ງນີ້. ມັນມັກດຸ້ງເນາະ ໂຕນີ້ເນາະ. ຮະ? ເຮີ້ຍ ໂຕນີ້ງາມວ່ະ. ເຊົ້າບໍ່? ຮະ? ເຊົ້າບໍ່? ອະໄລກໍ? ໂຕນັ້ນ ເຫຼືອຂອງ ກະເພາະຫະ? ຍັງນະ ຍັງບໍ່ໄດ້ເຊົາຢູ່. ມັນອື່ນຍາກເດ້ ມັນບໍ່ເຈັບບໍ່ໄດ້ແສບ ມັນອື່ນຍາກ. ໄປພີ່ນ້ອງເອີຍ ຈັ່ງໄປພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ. ຈັກຊິໄປທາງໃດ ລໍຕິດຕາມເບິ່ງນຳກັນເດີພີ່ນ້ອງເດີ. ໂດຍໆ.